ກາບທັກທາຍສະບາຍດີພີ່ນ້ອງເນາະ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທພີ່ນ້ອງເອີຍ. ມື້ນີ້ບ່າວບົວກໍມາອັບເດດສອງຜົວເມຍເພິ່ນເນາະພີ່ນ້ອງເນາະ ບໍ່ຮູ້ວ່າເພິ່ນເຮັດກິນຫຍັງພໍ່ແມ່ພີ່ນ້ອງເອີຍ. ເອົາ ສະບາຍດີເດີ. ໂອ້ ເຮັດກິນຫຍັງເນາະ? ແກງກະດູກ. ໂອ້ ແກງກະດູກ ກະດູກຫຍັງເກາະ? ກະດູກແບ້. ກະດູກແບ້ພີ່ນ້ອງ ຊື້ບໍ່? ໂອ້ ເພິ່ນ ອ້າຍແກ້ວ ອ້າຍແກ້ວເພິ່ນໃຫ້ກະດູກແບ້ ເພິ່ນອ່ອມກະດູກແບ້ແກງເນາະພີ່ນ້ອງ. ໂອ້ ພີ່ນ້ອງ ແນ່ ແຈງໆເນາະ. ໂດຍ. ໂອ້ ພີ່ນ້ອງເອີຍ ໂດຍ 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 ພີ່ນ້ອງ. ໂອ້ ຮູ້ແລ້ວ. ກໍຄືມື້ນີ້ເນາະ ບ່າວບົວກໍມາອັບເດດທັງສອງຜົວເມຍເພິ່ນເນາະ ກ່ອນບ່າວບົວຊິໄດ້ອອກນາ ພີ່ນ້ອງເອີຍ. ມື້ອື່ນແຫຼະ ບ່າວບົວຊິໄດ້ອອກນາເນາະ. ໂອ້ ພີ່ນ້ອງ ເພິ່ນວ່າຊິໄປກ່ຽວເຂົ້າຊ່ອຍເນາະ ພີ່ນ້ອງເນາະ ແຕ່ວ່າທາງບ່າວບົວຫັ້ນມັນໄກ ພີ່ນ້ອງເອີຍ. ແຕ່ວ່າຄັນບ່າວບົວຍັງຊິ ປາລັດຊາດ ບ່າວບົວຍັງຊິຖາມອັນຄອບຄົວບ່າວບົວ ພີ່ນ້ອງເອີຍ ວ່າເພິ່ນຊິໃຫ້ມາກ່ຽວບໍ່ນັ້ນນີ້ເນາະ ພີ່ນ້ອງ. ຄັນວ່າເພິ່ນຊິໃຫ້ມາຊ່ອຍກະດີເດ້ ພີ່ນ້ອງເອີຍ ເພາະວ່າບ່າວບົວກໍບໍ່ມີຄົນກ່ຽວຊ່ອຍ ພີ່ນ້ອງເອີຍ. ແຕ່ວ່າມັນໄກຂະໜາດ ພີ່ນ້ອງ ອີກຢ່າງກະຄັນວ່າ ຄັນອອກກໍຕ້ອງອອກໄປນອນຢູ່ພຸ້ນເນາະ ພີ່ນ້ອງເນາະ ອອກໄປນອນຢູ່ພຸ້ນ ພີ່ນ້ອງເອີຍ. ແລ້ວກະບໍ່ມີລົດເດ້ ພີ່ນ້ອງເອີຍ ຍັງບໍ່ມີລົດຊິໄປຮັບເພິ່ນເນາະ ຕ້ອງໄດ້ຈ້າງອີກ ພີ່ນ້ອງເອີຍ. ຄັນວ່າເພິ່ນຊິອອກກະດີຄືກັນ ພໍ່ແມ່ພີ່ນ້ອງເນາະ. ຫາກະກຳລັງຊິກິນເຂົ້າເບາະ? ຍັງບໍ່ທັນໄດ້ກິນເນາະ. ຍັງ. ພີ່ນ້ອງເອີຍ ຕອນເຊົ້າເຂົາກໍ 10 ກິໂລ 200. ຮະ? 10 ກິໂລ. ໄດ້ຈັກຮ້ອຍ? 200. ປາດ 200 ຂາຍບໍ່ ຫຼືວ່າກິນ? ໂອ້ ຄືບໍ່ຂາຍ? ໂອ້ ໂດຍ ໂດຍ ໂດຍ. ຄັນວ່າຂາຍກະ ບ່າວບົວກະຊິຊື້ຊ່ອຍ ພີ່ນ້ອງເອີຍ ເພາະບ່າວບົວກະເຄີຍ ໂດຍ ໂດຍ ໂດຍ. ຂາຍກະເທົ່າໃດເກາະ 40 ໂຕບໍ່ 20 ພັນນະ ເຂົາຂາຍ 40 ໂຕ. 60 ໂຕ 20 ພັນ. ໂອ້ 60 ໂຕບໍ່? ແມ່ນ. ໂອ້ ປະມານນັ້ນແຫຼະ 60 ໂຕ 20 ພັນ ພີ່ນ້ອງ. ເຂົາພໍຂາຍຢູ່ເດ້ເນາະ. ພີ່ນ້ອງເອີຍ ຢ່າລອໄປຢາມນຳ. ກໍຄືທັງເມຍນ້ອງເບີຍ ແລ້ວກະນ້ອງເບີຍ ເພິ່ນວ່າຊິອອກໄປກ່ຽວເຂົ້າຊ່ອຍ ພີ່ນ້ອງເອີຍ. ແຕ່ວ່າຟັງເບິ່ງມື້ອື່ນເນາະ ພີ່ນ້ອງເນາະ ຄັນວ່າເພິ່ນຊິອອກກະ ບ່າວບົວກໍຊິໄປບອກເພິ່ນ ພີ່ນ້ອງເອີຍ. ເອົາແປັບດຽວ 2 ຊົ່ວໂມງ. ຄັນວ່າຢູ່ນີ້ກໍບໍ່ໄດ້ໄປກ່ຽວຢູ່ໃສເນາະ? ບໍ່ໄດ້ໄປໃສ ຢູ່ແຕ່ໃນເຮືອນ. ໂອ້ ພີ່ນ້ອງກໍດີຄືກັນນະ ເພິ່ນວ່າຊິມາຊ່ອຍບ່າວບົວ ພີ່ນ້ອງ. ໄປຖາມມາກ່ຽວຢູ່ບ້ານກະຍັງບໍ່ມີເງິນຈ້າງຄ່າລົດເນາະ. ອໍ ເພິ່ນວ່າຄັນຊິວ່າມາກ່ຽວຢູ່ບ້ານ ກໍບໍ່ມີຄ່າລົດຊິເມືອ ພີ່ນ້ອງເອີຍ. ປາດໂທ້ ພີ່ນ້ອງ ກໍເລີຍມາກ່ຽວຢູ່ນີ້ ພີ່ນ້ອງເນາະ. ເອົ້າ ພໍ່ແມ່ພີ່ນ້ອງ ເປັນຈັ່ງໃດກໍວ່າກັນໄປເນາະ ພີ່ນ້ອງເນາະ. ເພາະວ່າບ່າວບົວກໍຊິໄດ້ອັບຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າຊິເປັນຈັ່ງໃດ ພີ່ນ້ອງເນາະ. ມື້ນີ້ກໍຕິດຕາມວິຖີຊີວິດພັນລະຍາຂອງນ້ອງເບີຍເນາະ ພີ່ນ້ອງເອີຍ. ເຊິ່ງນ້ອງເບີຍເພິ່ນກຳລັງອາບນ້ຳ ພໍ່ແມ່ພີ່ນ້ອງ. ອະຮ່ອຍ. ພໍແລ້ວ ລີໂນກໍຢ່າແລ້ວ ເຊີຕະຫຼອດເລີຍ. ເອີ ໃສ່ອີກ ອັນນັ້ນ ອັນນ່າ ຄືໃນຄລິບຕະຫຼົກຫັ້ນ ໃສ່ເລີຍ ໃສ່ເລີຍ ສຸດທ້າຍເຄັມ. ມີແຕ່ເບີຍຈັກ ມັນບໍ່ໄດ້ແນວກິນ. ຢູ່ໃນນັ້ນກໍມີແກ້ວ ອົບເອົາເລີຍເນາະ ອັນນີ້ ອົບເອົາ. ຈັກເຂົາໄດ້ມາແຕ່ໃສເນາະ ພໍຊື້. ໄດ້ເພິ່ນຊື້ແຫຼະ. ແຕ່ຊິເມືອບ້ານກໍຢ້ານເອົານ້ຳຊີ້ນຳເຂົາ ແລ້ວໃສ່ແກັດ ເອົານ້ຳກ້ອນໃສ່ ຢ້ານມັນເນົ່າ ມາຮອດພີ້. ເອີ ອີຫຍັງເກາະ? ເອົາຊີ້ນນຳເຂົາ. ອໍ ໃຫ້ເຂົາແພັກໃສ່ກັນ ໂພງຂອງນ້ຳ ໃຫ້ມັນເນົ່າ. ໂອ້ ໂດຍໆ ເອົາເມືອບ້ານບໍ່ ຫຼືຈັ່ງໃດ? ເອົາມາແຕ່ພຸ້ນແຫຼະ ຍັງບໍ່ເນົ່າ ແລ້ວກໍປຸບອັນນັ້ນເອົາ ເອົາຊີ້ນແຫ້ງຂອງເຂົາ ຊື້ຊີ້ນແຫ້ງຂອງເຂົາ. ໂອ້ ໂດຍໆໆ ພີ່ນ້ອງເອີຍ ຊີ້ນແຫ້ງຄົນເຮົາເລີຍ. ປາດໂທ້ ຄວັນກຸ້ມໆ ພີ່ນ້ອງ. ກິໂລເຕັມແລ້ວໝໍ້ຂາວຫັ້ນ ເຊົ້າເຕັມເລີຍ. ເຕັມຄົນຈົນບໍ່ຮູ້. ແຕ່ວ່າບໍ່ບົວບໍ່ໄດ້ໄປຖ່າຍ ເຮົາກໍມາບໍ່ທັນກັນ ມາຄ່ຳ. ມັນ ເພາະວ່າຕອນນັ້ນບໍ່ບົວສັ່ງວ່າບໍ່ໃຫ້ໃສ່ທາງນີ້ເນາະ ຄັນບໍ່ບົວສັ່ງໃຫ້ໃສ່ທາງນີ້ກໍຍັງດີ ພີ່ນ້ອງ ຄັກຢູ່ ແຕ່ວ່າບໍ່ບົວໄປສັ່ງໃຫ້ເພິ່ນໃສ່ດອກໄຟທາງນີ້ ມັນກໍເລີຍ ທາງນີ້ກໍເລີຍບໍ່ແຈ້ງ ພີ່ນ້ອງເອີຍ. ບໍ່ແຈ້ງແລ້ວ ຕອນຢູ່ເທິງນັ້ນ ທາງນີ້ມືດ. ໂອ້ ມືດບໍ່ທີ ຜູ້ຫັ້ນກໍໄດ້ຕັ້ງເຕີງໆ ຂອງພີ້ມາຢູ່ 1 ໂມງ 2 ໂມງ ເປີດໄຟພີ້ອອກມາ ອອກຢູ່ພີ້ແຫຼະ ທາງຕະເວັນ. ຈະໄດ້ເຕີງໆ ນອນບໍ່ຫຼັບ ກາງຄືນກໍນອນບໍ່ຫຼັບ ສອງສາມຄືນນອນບໍ່ຫຼັບ. ຜູ້ດຽວມັນລົງມາອະນາໄມກາງຄືນ ນອນບໍ່ໄດ້ ນອນຕະລາງ ນອນບໍ່ຫຼັບ. ມືດເລີຍພີ່ນ້ອງເອີຍ ນະ. ໂອເຄເນາະພີ່ນ້ອງ ບັດນີ້ຫຼາຍໂພດ. ມື້ນີ້ບ່າວບົວມາເບິ່ງນ້ອງເບີຍ. ແມ່ນແຫຼະ ບີບໄປບາດດຽວ. ມາເບິ່ງນ້ອງເບີຍເພິ່ນຊິແຕ່ງໜ້າໂຕເອງເນາະ. ປາດ ຂ້ອຍຈົນຫຼົງວ່າເພິ່ນໄປມາກາງເວັນມື້ນີ້ຫາພີ່ນ້ອງເອີຍ. ເພິ່ນມາກາງເວັນມາຫາບ່າວບົວ ຂ້ອຍວ່າ ເອົ້າ ເຈົ້າຄືຂາວ ເຈົ້າມາແຕ່ໃສວະ? ເອີຍ ລາວວ່າ ຂ້ອຍຊິມາແຕ່ໃສ ຄິດວ່າເຈົ້າມາແຕ່ໄທຢູ່ວະ. ເອີຍ ຄືວ່າຂາວແທ້ວະ. ເອີ ໃສ່ໂຕນີ້ບໍ່ຈັ່ງຂາວເນາະ. ຂາວທາງສິວກໍບໍ່ຂຶ້ນ ຫັ້ນໜ້າຄົນຖືກ ຫັ້ນໜ້າບໍ່ຖືກຫັ້ນແຫຼະ. ເອີ ພີ່ນ້ອງເອີຍ ແຊດອະເຕີດມື້ນີ້. ເອົາກະເກີ ຜູ້ແຕ່ງໜ້າໃຫ້ພີ່ນ້ອງເອີຍ. ປາດໂທ້ ພີ່ນ້ອງ ເຮັດ ເອົາ ຊ້ຳຊິເຮັດ ແຊດບາດນີ້ ແຊດອະແຊດ ອັນນະ ແຕ່ຈະມັດບ້າມາຢູ່. ຖາມມາໂຕເດີ ກໍຖາມໂຕຢູ່ປ້າໂຕ. ເອີ ໄດ້ລະ ຊັ້ນນະ ຄ່ອຍທາ ຄ່ອຍ ແຮງມັນແຫ້ງ ນັ້ນ ມັນແຫ້ງໄວໄດ໋. ລຸກໄວໆ ລູກ ຊິລຸກຊ້າ ລຸກໄວໆ ລູກ ມັນກ້າວ. ປ້າ ໂອ້ ຂາວເຕີບບັດນີ້ ພໍ່ແມ່ພີ່ນ້ອງ ຊ້ຳຊິເຮັດບັດນີ້. ຊ້ຳຊິເຮັດ. ປ້າ ຄັກໆໆ ໂອ້ ແນວນີ້ຊ້ຳພໍ ເພິ່ນຈຶ່ງຂາວຫັ້ນນະ. ເພິ່ນມາຫາບ່າວບົວຊ່ວງທ່ຽງໆ ພີ່ນ້ອງ ເຮົາຈົນຫຼົງວ່າຜູ້ໃດມາແຕ່ ຄິດວ່າຄົນມາແຕ່ໄທວະ ຄືວ່າຂາວອີ່ຫຼີວະ. ແທ້ຈິງເມຍເພິ່ນນີ້ແຕ່ງໜ້າໃຫ້ເນາະ ແຕ່ງໃຫ້ຮຽບຮ້ອຍໄປໄປ. ເອີ ພີ່ນ້ອງເອີຍ ເມຍແຕ່ງໜ້າໃຫ້ ພີ່ນ້ອງເອີຍ. ເຈົ້າເຄີຍທາຢູ່ບໍ່ເວີຍ? ຫຶ ບໍ່ເຄີຍ. ປ້າ ອັນນີ້ເປັນຄັ້ງແລກເລີຍນີ້ ເບິ່ງໝົດເລີຍຮະ ທາແຊັດ ທາແຊັດຢູ່ນີ້ແຫຼະ. ເອົ້າ ພໍແລ້ວ ມັນຫຼາຍແລ້ວ ເອົາຫຼາຍໂພດ ເອົາທາໄດ້ພໍນັ້ນ. ເອົາໄວ້ໃຫ້ເຈົ້າທານະ ຈະນັ້ນ. ເຄື່ອງສຳອາງພັນລະຍາເພິ່ນເນາະພີ່ນ້ອງ. ຢູ່ບໍ່? ເພາະວ່າຄິ້ວກໍຂາວໝົດບັດນີ້. ມື້ອື່ນຂ້ອຍ ນີ້ກໍຂາວໝົດ. ມາແລ້ວໄປຊື້ຕົວຄິ້ວ ເອົາສີດຳ ເອົາຄິ້ວນະ. ຂາວແລ້ວພີ່ນ້ອງເອີຍ ມື້ນີ້ຂາວຈັ້ວະແລ້ວບັດນີ້. ປ້າ ຈະແມ່ນຄັກອີ່ຫຼີ. ປ້າ ນັ້ນນີ້ກະທຸກແລ້ວ ໃສ່ບັກຫຼາຍໆນີ້. ທາເບິດ. ເອົ້າ ມື້ນີ້ອາບນ້ຳແລ້ວພີ່ນ້ອງເອີຍ. ມື້ນີ້ບຸກມາທາງຫ້ອງນ້ອງເບີຍເລີຍພີ່ນ້ອງເອີຍ. ມາແລ້ວແຫຼະ ບໍ່ໄດ້ຮ້າຍ ໃຜຊິເຂົ້າກໍເຂົ້າ ບໍ່ໄດ້ຫ່ວງນະ. ເຂົ້າກໍເຂົ້າ ເຂົ້າຫ້ອງຊື່ໆ ບໍ່ໄດ້ເປັນຫຍັງ. ມາເບິ່ງທາງນ້ອງເພິ່ນອັນນັ້ນເນາະພີ່ນ້ອງເນາະ. ກໍຄືທາງນ້ອງເບີຍເພິ່ນວ່າຊິອອກໄປກ່ຽວເຂົ້າຊ່ອຍພີ່ນ້ອງ ແຕ່ວ່າທາງບ່າວບົວຍັງບໍ່ໄດ້ຖາມທາງນັ້ນເນາະ ວ່າຈັ່ງໃດພີ່ນ້ອງເນາະ. ອີກຢ່າງກະບ່າວບົວກະບໍ່ມີລົດພີ່ນ້ອງ ບໍ່ມີລົດຊິພາເພິ່ນອອກໄປນາພີ່ນ້ອງເນາະ ຕ້ອງໄດ້ຈ້າງ. ກໍທ່ຽວເອົາຄົນລະຄົນເນາະ. ແລ້ວວ່າເຈົ້າຊິຍ່າງອອກບໍ່? ຂ້ອຍຊິອອກກ່ອນ ເອົາລົດເຈົ້າອອກກ່ອນ ແລ້ວເຈົ້າຍ່າງອອກ. ຕ້ອງໄດ້ຈ້າງຄົນອີກພີ່ນ້ອງ ຕ້ອງໄດ້ຈ້າງລົດມາສົ່ງອີກເນາະ. ຄັນສົ່ງຫຍັງ ນອນຢູ່ພຸ້ນແຫຼະ ຖ້າມີມັນນອນ. ບໍ່ ໝາຍຄວາມວ່າເຮົາອອກມາແຕ່ນີ້ຫັ້ນນະ. ກໍດີຄືກັນ ຄັນວ່າເພິ່ນໂອເຄທາງນັ້ນເນາະ. ບ່າວບົວກໍບໍ່ມີບັນຫາ ວ່າບ່າວບົວກໍບໍລິສຸດເນາະພີ່ນ້ອງເນາະ. ແມ່ນແລ້ວ ຕ້ອງຖາມເບິ່ງແມ່ເຖົ້າເຈົ້າພຸ້ນແຫຼະ. ແມ່ນ. ບໍ່ຖາມເບິ່ງແມ່ເຈົ້າ ເພາະວ່າຈະໄດ້ ເພາະວ່າເຈົ້າກໍບໍລິສຸດຄືຂ້ອຍຄືກັນ. ແມ່ນ ເພາະວ່າທາງນັ້ນວ່າໂອເຄ ຄັນຊິອອກໄປຊ່ອຍກໍບໍ່ເປັນຫຍັງ. ບ່າວບົວ ບໍ່ ໜ້າຂາວເລີຍ. ຊິໄປຖ້າຂ້ອຍບໍ່ເອົາ. ນີ້ໆໆໆ ທາໃສ່ນີ້ກໍໄດ້. ເອີ ວ່າທາຂໍ້ຫັ້ນນະ ຕາຍ ແຊດເອົາເຕີດໄປນີ້ ແຮງງາມກວ່າເກົ່າ. ຂອງເມຍເພິ່ນຊິເບິດແລ້ວພີ່ນ້ອງເອີຍ. ເອົ້າ ບາດນີ້ ຫ້ວຍ ບີບເພິ່ນອອກໄປໝົດບາດດຽວເລີຍ ພີ່ນ້ອງເອີຍ. ບາດນີ້ ເອົ້າ ຊ້ຳຊິເຮັດບາດນີ້. ແນ່ນອນຢູ່ແລ້ວລະດັບຂ້ອຍ. ຄັນວ່າທາງນ້ອງເບີຍເພິ່ນອອກແບບຄລິບນີ້ຍາວໆເລີຍພີ່ນ້ອງ ບ່າວບົວຊິຖ່າຍແບບອັບເດດຈົນວ່າແລ້ວພຸ້ນແຫຼະ. ຫ້ວຍ ໃຜບໍ່ອອກຄລິບເຈົ້າລະ ກ້າປະໝາດອີກອັນນີ້ກະ. ບໍ່ ຂ້ອຍຊິຖ່າຍຫັ້ນນະ ຂ້ອຍຖ່າຍເລື້ອຍໆພີ່ນ້ອງ ຖ່າຍ ແຕ່ວ່າເສຍດາຍບໍ່ມີສັນຍານ ບໍ່ມີສັນຍານໃດ໋ທາງນັ້ນ. ຄັນອອກໄປທາງນັ້ນ ສ່ຳວ່າຕັດໂລກພາຍນອກ ສັນຍານກໍບໍ່ມີພີ່ນ້ອງ. ລູບຊ່ອຍ ລູບຊ່ອຍ ບ່າວບົວ. ໂອ້ ນີ້ທາງຫຼັງນີ້ ໃສ່ຂໍ້ນະ ໃສ່ຂໍ້ ຂໍ້ຍັງບໍ່ທັນໄດ້ຂາວ. ເຊັດ ແຕ່ຂໍ້ນີ້ເວີຍ ແຕ່ຂໍ້ນັ້ນ ລູກໄປໂທ ໂອ້ພີ່ ເອີ ລູບເບິດແຖວຂໍ້ ລູບແຖວຂໍ້ ແຖວນີ້ດຳໆ ນີ້ແຖວນີ້ນະ. ລູບຖິ້ມ ໂອ້ຍ ໃສ່ລະ ອັນນັ້ນຂາວບໍ່ເອື້ອຍ? ຂາວ ໃສ່ແລ້ວກໍມັນ ເຂົາເອີ້ນວ່າຄຣີມປຸ້ງຫັ້ນນະ. ເອີ ມັນເຊາະວ່າເຮົາກິນ ເຮົາໃສ່ ໃສ່ແຫຼະ ມັນທາຄືແດດແລ້ວໜາວໃສ່ ໂອ້ ມັນອົບຫັ້ນນະ. ມັນອົບເນາະ ກັນແດດເດ້. ບໍ່ໄດ້ວ່າກັນແດດແລ້ວ ຊົງແດດແລ້ວນີ້. ມັນກັນອີ່ຫຼີບໍ່ລະ? ເຈົ້າລອງໄປທາແລ້ວ ເຈົ້າໄປຕາກແດດເບິ່ງດູ ມັນກັນ. ໂອ້ຍ ບໍ່ໄດ້ລົງທຶນປານນັ້ນດອກ ພໍດີເປັນໄຂ້. ມັນບໍ່ໄດ້ກັນດອກແດດຫັ້ນ ມັນຍັງຮ້ອນຄືເກົ່າຫັ້ນແຫຼະ ມັນກັນແຕ່ໜ້າເຈົ້າຊື່ ໆ. ປາດ ຂາວເຈາະແລ້ວບັດນີ້ ພໍ່ແມ່ພີ່ນ້ອງເອີຍ. ໂອ້ ຂາວຈັ້ວະແລ້ວບັດນີ້. ຊ້ຳຊິເຮັດບັດນີ້ ທາທາງຫຼັງເຕັມບັດນີ້ ພໍ່ແມ່ພີ່ນ້ອງເອີຍ. ເອົ້າ ນີ້ທາງຫຼັງນີ້ຍັງຢູ່ນີ້ ເຈົ້າບໍ່ທັນໄດ້ອັນນັ້ນ ລູບ ເອີ ລູບ ລູບອອກ ລູບອອກ. ເບິ່ງ ຂ້ອຍຊິຖ່າຍຮູບເດີ. ເອີ ເພິ່ນຊິຍັດເຂົ້າໄປໃນເນາະ. ໜຶ່ງ ສອງ ສາມ ຍິ້ມເດີ. ໜຶ່ງ ສອງ ສາມ. ໄປຈະຖ່າຍຕາຍຂ້ອຍລະ. ກຳລັງຢືນເອັກຢູ່ ເພາະວ່າຖ່າຍໄປຫຼັງ. ຊ້ຳຊິເຮັດບັດນີ້ ພໍ່ແມ່ພີ່ນ້ອງເອີຍ ນ້ອງເບີຍເພິ່ນກໍໄດ້. ເອີ ກັນແດດຕົວນີ້ເນາະ ກັນແດດ. ເອົາ ຖ່າຍບັດນີ້ ຊິຢືນຖ້ານີ້ນະ. ໜຶ່ງ ສອງ ສາມ ໂອເຄ ໄດ້ລະ. ໄດ້ເລື່ອງ ລໍແລ້ວ. ທາແປ້ງອີກເນາະ. ເອົາ ທາແປ້ງອີກພີ່ນ້ອງ ຍັງໜ້ອຍໜຶ່ງ ຂາວເລີຍ. ແມ່ນ ລາວຊິລົງ. ເອົ້າ ວ່າຊິທາ ທານະ ທາເລີຍ. ເອົາ ເຮັດ ຊ່ຳຊິເຮັດບາດນີ້ພີ່ນ້ອງເອີຍ. ມື້ນີ້ມາອັບເດດສອງຜົວເມຍຄືເກົ່າຫັ້ນແຫຼະພີ່ນ້ອງເອີຍ. ແມ່ນລະບໍ່ ໄປລ້າງມືເດີ ຢ່າເຜົາອັນນີ້ເດີ. ເອົ້າ ເພິ່ນຊິກິນເຂົ້າແລ້ວພີ່ນ້ອງ ບ່າວບົວຊິຖ່າຍຕອນເພິ່ນກິນເຂົ້າເນາະ. ເອີ ເພິ່ນກິນຢູ່ໃນແຫຼະເນາະ. ຄັນເປັນຂ້ອຍນະ ຂ້ອຍອອກມາກິນຢູ່ນອກດີກວ່າ ແຕ່ຢູ່ໃນກໍດີຄືກັນເນາະ. ໜ້າໝອກ ເອີຍ ຍັງກະທັນຢູ່ບໍ່ພໍ່? ຮະ? ຍັງກະທັນຢູ່. ເສັດບັດນີ້ ເຮັດ ເສັດອີກບັດນີ້ ຊ່ຳຊິເຮັດບັດນີ້ ຊ່ຳຊິເຮັດບັດນີ້ ຂອງແທ້ລະດັບໂລກ. ໂທ້ ສາມເບີຍໄດ້ດີມື້ເຊົ້າ. ຖ້າກະຖ້າວິດີໂອ ຖ້າເຈົ້າຈະໄດ້ເອົາວິວແຮງ. ປ້າ ໂອ້ຍ ຈະໄດ້ເອົາວິວແຮງເລີຍ ໄປຖ່າຍຮູບໄວ້ໃນໂທລະສັບ. ຄັກແລ້ວບັດນີ້ ຂາວແລ້ວບັດນີ້ ຂາວຈັ້ວະ ໜ້າຂາວແຕ່ຄໍແຫຼະ. ຮິໆ ເຫັນແຕ່ແຂ້ວຫົວບັດນີ້ ເຮັດກະຄັກໆນີ້ ເຫັນແຕ່ແຂ້ວ. ທັງເມຍ ທັງເມຍເພິ່ນກະຫົວບັດນີ້ ພີ່ນ້ອງ. ເອົາ ເຮັດຊ່ຳເຮັດເບີຍເອີຍ ເມຍເພິ່ນ ກະແປ້ງເບິດກັບ ກະແປ້ງເບິດເນາະ ເບິດກັບເລີຍເພິ່ນໃສ່ເນາະ. ຮູ້ເບີຍກັນຢູ່ແລ້ວກິນເຂົ້າຢູ່ໃນນີ້. ພີ່ນ້ອງເອີຍ ມາເດີ ກິນເຂົ້າເດີ ແກງກະດູກ. ແມ່ນບໍ່? ເອົາ ເຊີນແຊບ ເຊີນແຊບ. ມື້ອື່ນເຮົາຊິກິນຫຍັງ ກິນກະດູກເຈົ້າກ່ອນເນາະ. ຫຍັງຢູ່ແນວໝໍນະ. ມື້ອື່ນຊິກິນຫຍັງ ກິນກະດູກເຈົ້າກ່ອນ ມື້ຮືລະກິນກະດູກຂ້ອຍອີກ ມື້ຕື່ນລະກິນແຂ້ວຂ້ອຍ ມື້ຕາຍລະກິນແຂ້ວເຈົ້າອີກ ໝົດ ໝົດເລີຍ ບໍ່ມີຫຍັງບັດນີ້ເນາະ ບໍ່ມີຫຍັງເກີດຂຶ້ນອີກ. ເອົ້າ ນ້ອງເບີຍເພິ່ນຮູ້ສຶກວ່າສົດໃສຂຶ້ນ ແລ້ວກໍມີຄວາມສຸກ ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ເພິ່ນກໍໄດ້ຢູ່ກັບພັນລະຍາເພິ່ນເນາະ. ໂອ້ ແຊບ ກິນກັບພອນນີ້ເດີ ເຊົາເດີ ເຂົາບອກວ່າຈ້ຳພອນກັບເຂົ້າໂລດ. ກິນເຂົ້າກັບ ກິນເຂົ້າກັບສະຕິກ. ເທິງເອື້ອຍເພິ່ນຫົວ ພີ່ນ້ອງເອີຍ. ບໍ່ໄດ້ກິນເຂົ້າ ເພິ່ນກິນກະດູກແບ້ເນາະ ນ້ອງເບີຍເນາະ. ກະດູກງົວ ກະດູກງົວບໍ່? ອ້າວ ເອື້ອຍເພິ່ນວ່າກະດູກແບ້. ກະດູກງົວ ງົວນ້ອຍ. ອໍ ທາງນັ້ນວ່າກະດູກແບ້. ແບ້ເລີຍເບີຍ. ງົວ ງົວ. ເອີ ເບິ່ງຄືແບ້. ຖາມອ້າຍແກ້ວ ຄຸຍກັບຜູ້ ອ້າຍແກ້ວເປັນຄົນເຮັດນະ. ເອົາ ເພິ່ນກຳລັງຮັບປະທານຂ້າວເນາະ ພີ່ນ້ອງ ຕອນນີ້ເນາະ. ກັດແລ້ວບັດນີ້ ໂອ້ຍ. ແຊບ ກິນເຂົ້າກັບສະຕິກນີ້ແຊບເລີຍ. ແຊບບໍ່? ກິນເຂົ້າກັບສະຕິກ. ມາຖືກນ້ຳຮ້ອນນີ້ຈະນະກະລານມາເລີຍ ຕື່ນມາ. ຮູ້ສຶກວ່ານ້ອງເບີຍຊິມີຂ່າວດີເດີພີ່ນ້ອງ ແຕ່ວ່າທາງບ່າວບົວຊິບໍ່ບອກເພິ່ນເນາະ. ຂ່າວດີຫຍັງເດ້? ລອງບອກຄ່າວໆໜ້ອຍໜຶ່ງກໍມີແຮງ. ບ່າວບົວຍັງບໍ່ທັນໄດ້ບອກພີ່ນ້ອງ ວ່າມີອີ່ຫຍັງຂ່າວດີເນາະ. ຍັງຂ່າວດີ ຍັງຂ່າວດີ. ບໍ່ແມ່ນຂ່າວຮ້າຍເດ້ ຄັນຂ່າວຮ້າຍ ຫ້ວຍ ຂ້ອຍຊິຖ້າແລ່ນໄວ້ກ່ອນແລ້ວແຫຼະ. FC ຫຼາຍໆຄົນກໍວ່າມັກນ້ອງເບີຍເນາະ ມັກ ຄອບຄົວນ້ອງເບີຍ ເພິ່ນວ່າຄູ່ນ້ອງເບີຍໜ້າຮັກຈັງເລີຍ. ໂອ້ ຂອບຄຸນ FC ເດີເນາະ. ນີ້ ບ່າວບົວທຳໄມທີ່ຢູ່ງ່າຍສະບາຍແບບນີ້ ບໍ່ຈຳເປັນເຮັດເຮືອນງາມໃຫ້ດອກ ກໍວ່າຈັ່ງຊັ້ນພີ່ນ້ອງ. ດູຫຼາຍຄລິບບ່າວບົວຖ່າຍອາເບີຍ ດູເໝືອນວ່າເຂົາ FC ກໍມັກຢູ່ໄດ໋ພີ່ນ້ອງເອີຍ. ແບບນີ້ລະ ເພາະວ່າພໍ່ແມ່ເຮົາແຕ່ກີ້ກິນເຂົ້ານຳກັນເດ້ ໄປດຶງກະດູກ ດຶງກະດູກ ເວລາເຂົາມາດິກເຂົ້າຕາເມຍມັນ ທາງຜົວລາວຖາມວ່າເປັນຫຍັງ ບໍ່ ເມຍລາວບໍ່ເປັນປາກ ອັນນີ້ເຮັດແຕ່ເອີເອີຢູ່ ເວລາພັດເມຍດຶງ ມັນນີ້ພັດດຶກຕາຜົວອີກ ເອົ້າ ພາກັນງົມຫາແກງອຶກກະທຶກຢູ່. ແຮງຄັກເນາະ FC ຫຼາຍໆຄົນກໍມັກ ອັນນ່າ ຄູ່ຂອງນ້ອງເບີຍເນາະ ຄູ່ຮັກເພິ່ນເນາະ ເຫັນຄອມເມັນພີ່ນ້ອງເອີຍ ມັກແບບວ່າ ມັກແບບນຸ້ງນິ້ງຈຸ້ງຈິ້ງຫັ້ນນະ ນຸ້ງນິ້ງຈຸ້ງຈິ້ງ ເພິ່ນຫົວບັດນີ້ວ່າພີ່ນ້ອງເອີຍ ຊິໄດ້ກິນເຂົ້າບໍ່ເນາະບັດນີ້ເພິ່ນ ພີ່ນ້ອງເອີຍ. ແບບມັນແບບວ່າເພິ່ນ FC ເພິ່ນວ່າໜ້າຮັກຫັ້ນນະພີ່ນ້ອງເອີຍ ໜ້າຮັກເນາະ ອັນນ່າ ຄູ່ເພິ່ນກໍໄດ້ ລາວເຮົາວ່າໜ້າຮັກ ໄທວ່າໜ້າຮັກ ແມ່ນ ແລ້ວຕ່າງປະເທດວ່າແນວໃດ? ບໍ່ຮູ້ ໂອເຄນະ Beautiful ບໍ່ແມ່ນບໍ່? ສວຍບໍ່? ບໍ່ແນ່ໃຈຄືກັນ. ຈັກແຫຼະ ຝຣັ່ງອີ່ຫວັນນະ. ບໍ່ເປັນເວົ້າ ຢ່າຊິພູດເຖິງຄົນຕ່າງປະເທດກວ່າ ບໍ່ເປັນເວົ້າພາສາເຂົາ. ໂອເຄ ໂອເຄ. ມາເຈາະຫຼືວ່າງອກກະດູກ ໄມ່ວ່າໄມ່ຈາເລີຍ. ຄາຄໍນີ້ພໍແຫ້ງແຫຼະ ນ້ຳກິນກໍບໍ່ໄດ້ມີ. ເອົ້າ ໃສ່ນ້ຳກິນບໍ່ມີເລີຍ. ໝົດ ໝົດເລີຍ. ອ້າວ ພີ່ນ້ອງ ນ້ຳກິນມັນໝົດແຕ່ເຫິງໆແລ້ວ ແຕ່ປີກາຍນີ້. ໂອ້ ຍັງແຕ່ນ້ຳບໍ່ໄດ້ກິນກໍບໍ່ມີຕອນນີ້. ບໍ່ມີ ບໍ່ມີນ້ຳຫຍັງກະຊັ້ນໄດ້ກິນກໍບໍ່ມີ. ບໍ່ມີນ້ຳກິນເນາະພີ່ນ້ອງເອີຍ. ນ້ຳກະທັນໄດ້ກິນ ໝົດກິນແລ້ວ ໝົດແລ້ວນ້ຳ. ທາງນ້ອງເບີຍເພິ່ນບໍ່ມີນ້ຳກິນພີ່ນ້ອງເອີຍ. ຊິຊື້ກໍບໍ່ມີເງິນ. ບໍ່ມີເງິນເລີຍ. ມັນກິນນ້ຳໄດ້. ເອີ ຕົ້ມເອົາເນາະ. ກິນສົດນີ້ແຫຼະ ບໍ່ໄດ້ວ່າຕົ້ມນະ. ໂອ້ ພີ່ນ້ອງເພິ່ນກິນນ້ຳໄດ້ຫັ້ນແຫຼະ ສະອາດຄືກັນ ນ້ຳໄດ້ກໍໄດ້. ສະອາດຄືກັນ. ສະອາດກໍຍ້ອນເຮົາບໍ່ມີ. ແມ່ນ ມັນກໍສະອາດຄືກັນໄດ໋ພີ່ນ້ອງ ຄິດວ່າ. ຢ້ານແຕ່ທ້ອງມີຫັກ. ຄັນມີຫະ ເຂົາບໍ່ກິນດອກ ເຮົາຜູ້ມີວ່າສະອາດໝົດ. ຕອນຝົນຕົກຫັ້ນ ຊຸມເຈົ້າບໍ່ໄດ້ຕອງນ້ຳຝົນບໍ່? ຕອງຫັ້ນແຫຼະ ແຕ່ກະຖັງໃຫຍ່ສ່ຳໃດ. ເອີ ກະຖັງນ້ອຍເນາະ ມັນກະເບິດເນາະ. ຕົວໃຫຍ່ພັດເອົາໄວ້ອາບນ້ຳ. ອໍ ມັນບໍ່ມີໝ່ອງໃສ່ ພີ່ນ້ອງເອີຍ. ຄັນກະພຸຍຫັ້ນ ຫ້ວຍ ມັນກະບໍ່ໝົດດອກ ໄປຕອງໄວ້ຢູ່ຫ້ອງການ. ຊິຫ້ອງການຫຍັງ ຢູ່ນີ້ກໍໄດ້. ຢູ່ນີ້ມັນອອກບໍ່ຫ່າງ ຢູ່ພຸ້ນຫາຝົນຕົກຄ່ອຍໆຈອດໆຢູ່. ບໍ່ ເຂົາບໍ່ແມ່ນກະເບື້ອງບໍ່ ເຂົາບໍ່ໃຫ້ຕອງໃນກະເບື້ອງ ມັນຊິ ຢ້ານຫຍັງ ຂີ້ຝຸ່ນ. ຂ້ອຍກິນຕັ້ງແຕ່ຂ້ອຍມາຢູ່ພີ້ບໍ່ເຫັນເປັນຫຍັງ. ບໍ່ ຕອງເສັ້ນເຫຼັກ. ບໍ່ແມ່ນກະເບື້ອງໂຕໃໝ່ໆ ຫາກະເບື້ອງນີ້ມັນເກົ່າອີ່ຫຼີລະ. ຈັກເທົ່າໃດປີແລ້ວ ມັນຍັງຊິມີຫຸ່ນຫີນມາເລີຍ. ແຮງດີລະ ເປັນຫຸ່ນດີພຸ້ນລະ ກິນແລ້ວ. ມື້ນີ້ບ່າວບົວກໍມາອັບເດດທັງສອງຜົວເມຍເພິ່ນເນາະ ພີ່ນ້ອງເອີຍ ເພິ່ນກຳລັງນັ່ງຮັບປະທານຂ້າວເນາະພີ່ນ້ອງ. ກຳລັງນັ່ງເຊັດກະຕຸກເຂົ້າຢູ່. ເຂົາເວລາຊິບໍ່ຖືກກັນ ຢາກຫາຍກັນ ຫັ້ນເບິ່ງໂລດ ດຶງຖ້ວຍໃນກະໂຕະນີ້ ຄືຊິເປັນບ້າພຸ້ນແຫຼະ. ເປັນອັນນັ້ນເນາະ. ຜູ້ໜຶ່ງຕັກດຶງໄປ ດຶງໄປແລ້ວໂຍກັບຄືນ ຜູ້ໜຶ່ງຈົກແລ້ວດຶງໄປອີກ ແລ້ວກໍໂຍກັບຄືນອີກ ຈົກກະຕອກຊິລຸຊື່ໆ ດຶງກັບໄປກັບມາ. ເອົາໄປນະ ກະປູນີ້ ຈະນະ ຂ້ອຍເປັນຂີ້ກັງກອຍ. ກະປູອີຫຍັງ? ເຫັນກະປູແລ້ວຂ້ອຍປາກົດຕົວເອົາຂີ້ກັງກອຍ ຢ້ານເຈົ້າຢ້ານຂ້ອຍ. ນະ. ກະປູອີຫຍັງ? ກະປູນາບໍ? ຢາກເບິ່ງບໍ່ລະ? ຕອນແລງຂ້ອຍຊິຈົກໃຫ້ເບິ່ງໃສ່ ວ່າມັນມີຈັກເຫຼັ້ມ. ແລ້ວມັນ ເປັນຈັ່ງໃດ? ບໍ່ມີນ້ຳກິນ? ບໍ່ກ້າກິນ ເຮືອນນ້ຳໄຫຼເລີຍ ຂະໝັ້ງ ຢ່າມາ ບໍ່ກິນ. ໂອ້ ກໍໄປຂໍກິນນຳອ້າຍແກ້ວກ່ອນ. ບໍ່ ບໍ່ມີນ້ຳກິນ ພີ່ນ້ອງເອີຍ ບັດນີ້ຕາສົງສານເພິ່ນເນາະ. ແຕ່ຕະຫຼົກເລີຍຕ້ອງກິນ ຕອກນ້ຳໃດຢູ່ແລ້ວ ຂ້ອຍບໍ່ໄດ້ສົນ ຂ້ອຍກິນນ້ຳໃດ. ບໍ່ຮູ້ວ່າຕົກເທົ່າໃດນະ ເຂົາຂາຍ 5,000 ກີບ. 5,000 ບໍ່? ເຂົາເຈົ້າມາສົ່ງ 5,000. ໄປສົ່ງ 6,000 7,000. ເອີ ຄັນໄປເອົາເອງຫັ້ນ 5,000. ໂອ້ ຖືກຢູ່ພີ່ນ້ອງ ໄປເອົາເອງ 5,000. ຖາມຄືຢາກຊື້ໃຫ້ເຮົານີ້. ເອີ ຄັນຊຸມເຈົ້າມາຊື້ມື້ວານນີ້ ບ່າວບົວກໍຊິຈ່າຍໃຫ້ ມື້ອື່ນ ແມ່ນມື້ວານ ມື້ອື່ນເນາະພີ່ນ້ອງ. ຄັນວ່າເພິ່ນບໍ່ໄດ້ອອກນານະພີ່ນ້ອງ ຄັນວ່າເພິ່ນຊິອອກໄປກ່ຽວຊ່ອຍບ່າວບົວກໍພາກັນໄປພີ່ນ້ອງ. ຍັງຊິຖ້າເບິ່ງ FC ວ່າຈັ່ງໃດເນາະພີ່ນ້ອງເນາະ ນະ. ວ່ານັ້ນ ບ່າວບົວກໍຊິຖ້າເບິ່ງ FC ວ່າຈັ່ງໃດພີ່ນ້ອງ ສົມມຸດວ່າຊຸມເຈົ້າຊິອອກໄປກ່ຽວເຂົ້າຫັ້ນນະ ຄັນ FC ວ່າ ຢ່າລະໂອເຄ. ໄປພີ່ນ້ອງເນາະ ບ່າວບົວກໍຊິໄດ້ເມືອກ່ອນເດ້ບັດນີ້ ພີ່ນ້ອງເອີຍ ມັນດຶກແລ້ວພີ່ນ້ອງ ມັນຄ່ຳແລ້ວ ມັນດຶກ. ເອົາ ກະໂອເຄເນາະພີ່ນ້ອງ ສຳລັບຄລິບນີ້ ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກະຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ບ່າວບົວກະຊິຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງ.